I would like to introduce ປີ້ງໄກ່ also Lao style chicken barbecue. The ingredient, we have the garlic, black pepper, the powder chicken stock, sugar and saltfish. Then we will show you how to make it, please. ເຮົາຊິຕຳຫົວກະທຽມ ແລ້ວກະຂະນໍສາມບ່ວງ ພິກໄທໜຶ່ງບ່ວງ ແລ້ວກໍນ້ຳຕານ ນ້ຳຕານກໍປະມານໜຶ່ງບ່ວງ. ຕຳຈົນກວ່າມັນແຫຼກ. ມັນແຫຼກໄດ້ທີ່ແລ້ວ ເຮົາກະ ປະມານບ່ວງເຄິ່ງເນາະ ເພາະວ່າໄກ່ສີ່ຂາ ສຳລັບໄກ່ສີ່ຂາ ມັນເຂົ້າກັນດີແລ້ວ ລະເຮົາເອົາມາທາໃສ່ຂາໄກ່ເລີຍເນາະ. ແລ້ວເຮົາຊິໃຊ້ມືທານວດມັນທົ່ວຂາໄກ່ ເພື່ອໃຫ້ມັນຊຶມເຂົ້າທາງໃນ. ຖືວ່າການເອືອບເຮົາແມ່ນສຳເລັດ. ຄັນເບິດຄືນໄວ້ແຮ່ງດີ ເພາະວ່າຖ້າເບິດຄືນໄດ້ລະ ເຄື່ອງປຸງເຮົາມັນຊິຊຶມເຂົ້າໄປໃນຊີ້ນໄກ່ ມັນຊິເຮັດໃຫ້ໄກ່ເຮົາມັນແຊບຂຶ້ນ. ຂັ້ນຕອນເຮົາປີ້ງໄກ່ເນາະ ຖ້າແມ່ນຄົນລາວເຮົາຊິປີ້ງໃສ່ເຕົາຖ່ານ ຫຼືໃສ່ຕະແກງເນາະ ຢອງໃສ່ຖ່ານ. ແຕ່ວ່າມາຢູ່ພີ້ ເຮົາບໍ່ມີເຕົາຖ່ານ ເຮົາບໍ່ໄດ້ໃຊ້ເຕົາຖ່ານ ເຮົາກໍເລີຍວ່າໃຊ້ໝໍ້ໄຟຟ້າໃສ່ເລີຍ ມັນຊິສະດວກໃນການເຮົາປີ້ງ ແບບເຮົາຢູ່ຕ່າງປະເທດ. ໃນການປີ້ງໄກ່ເຮົາຊິໃສ່ໄຟ 200 ອົງສາ ລະຈະໃສ່ຢູ່ປະມານ 20 ນາທີ. ເຮົາ 20 ນາທີແລ້ວ ເຮົາຊິໄດ້ກັບ. ຫຼັງຈາກເຮົາປີ້ງໄປຜ່ານ 20 ນາທີແລ້ວເນາະ ສີມັນກໍຈະປ່ຽນເປັນອອກເປັນສີເຫຼືອງ ແລ້ວເຮົາຈະປີ້ນກັບດ້ານ. ປີ້ນກັບດ້ານມາແລ້ວ ເຮົາຈະປີ້ງອີກປະມານ 15 ນາທີ. ປີ້ງໄກ່ເຮົາກໍໄດ້ສຳເລັດແລ້ວແລ້ວເນາະ ສຳລັບ 20 ນາທີຜ່ານໄປ ມັນກໍສຸກອອກມາລະ ໜ້າຕາມັນເປັນແບບຊີ້ ແຊບບໍ່? When you eat chicken, you use your hand like this. Is very delicious. Taste is very nice and a little bit crispy. Normally, the Lao people, when they do ປີ້ງໄກ່ or the barbecue chicken, they use with the, not with the oven. They use, they cook the, like a traditional style. You eat ປີ້ງໄກ່ with ຕຳໝາກຫຸ່ງ. That is so nice.